ກຶນີ້ຂ້ອຍຫຼືເຈົ້າ? ກໍຮູ້ແຫຼະ ຈະວ່າ ເວົ້າຄຳວ່າກຶຫັ້ນນະ. ຂ້ອຍ. ນັ້ນໄປ ຂ້ອຍບໍ່? ມັນມີຫຼາຍຢ່າງ ຂ້ອຍ ແລ້ວກໍ ກູອ່ອນທີ່ສຸດໃນໂລກເລີຍ. ຂ້ອຍງາມ. ງາມທີ່ສຸດ. ໂອ້ຍເນາະ ແຫ້ນຫຍັງເດ້ທາງນະ. ໂດຍ ສະບາຍດີທາງນ້ອງກອງມີ. ໂດຍ ສະບາຍດີທາງນ້ອງທັງສາມເພິ່ນ ພີ່ນ້ອງເນາະ. ປ້າ ກິນເຂົ້າອີ່ມກັນເບິດແລ້ວເນາະ ບັດນີ້ເນາະ. ເດີ ພີ່ນ້ອງເດີເນາະ ໄມກໍມີອັນດຽວ. ໂທ້ ສະບາຍດີເດີ. ໂດຍ ເຊັກຢູ່ໃນ ເຊັກຢູ່ໃນ. ຊັ້ນປະວະ. ມື້ນີ້ລຸງເຮີມເພິ່ນມີພາລະກິດຫຍັງເດ້ມື້ນີ້ເນາະ? ພາລະກິດຫຍັງນະ? ເຮັດແລ້ວເນາະ ຄືວ່າພາມາແຕ່ 10 ໂມງພຸ້ນເນາະ. ມານັ່ງກິນເຂົ້າມື້ກີ້ນີ້ພີ່ນ້ອງເນາະ ຮ້ອນແດດ ໄປໃສກໍບໍ່ໄດ້ ອອກນອກກໍບໍ່ໄດ້. ຄົນນະອອກໄດ້ຢູ່ພີ່ນ້ອງ ໂທລະສັບອອກບໍ່ໄດ້ ມັນຮ້ອນ. ບໍ່ໄດ້ພາໄປໂຮງຮຽນບໍ່ລະມື້ນີ້? ບໍ່ໄດ້ໄປ ເຂົາໃຫ້ໄປເຊັງກ່ອນ ແລ້ວກໍຫາເຊັງວັນທີ 26 ສອງມື້ ແລ້ວກໍແລ້ວເລີຍ ພັກເດືອນ 9. ພັກຍາວເລີຍບາດນີ້. ແປງຢູ່ບໍ່ແຂ້ວ ກິນນ້ຳຂ້ອຍບໍ່? ໂອ້ ວ່າດອກ ຂ້ອຍກໍແປງຢູ່ຄູ່ເດືອນເນາະ. ແປງຢູ່ຄູ່ເດືອນ. ແມ່ນ ແປງແຂ້ວຢູ່ຄູ່ເດືອນເນາະ. ຂ້ອຍບໍ່ໄດ້ມີແຂ້ວເດ້ລຸງ ຈະໃຫ້ຂ້ອຍເອົາແຂ້ວໃສ່ແປງ. ລະບາດແປງແຂ້ວເດືອນເດືອນ. ເດືອນລະເທື່ອໃດ ຍັງ ເດືອນລະໜຶ່ງຄັ້ງ. ຍັງສະອາດຂະໜາດນີ້ ລຸງເຮີມແປງຢູ່ສູ່ເຊົ້າສູ່ແລງຍັງບໍ່ສະອາດຂະໜາດນີ້. ກໍຢອກກັນພີ່ນ້ອງເດີເນາະ. ກະລະຈອກໃໝ່. ກະລະ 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 ກະລະໃໝ່ ກະລະ ກະລະ. ໃກ້ຊິແລ້ວເດ້ມື້ກີ້ນີ້. ໂອ້ ມືໄປຊູນ ມືໄປຊູນບໍ່? ເກັບແມ່ລະ ແມງວັນຊິມາເດ້ນີ້. ປູກກົກປູກກ້ວຍແລ້ວເບິດແລ້ວບໍ່ນາງ? ຂຸດແລ້ວນະ. ຜັກນີ້ເອົາໄວ້ກິນອີກກໍໄດ້. ກຶ່ງນີ້ ກຶ່ງແມ່ນບໍ່? ແມ່ນບໍ່ກຶ່ງ? ກຶ່ງກັບກັດສະຫຼັດ. ກຶ່ງກັບກັດສະຫຼັດ ຕະເກີນ. ໂອ້ ໄດ້ຫຼາຍເຕີບເລີຍເນາະ. ແມ່ນຫຍັງ? ຮ້ອນແດດເລີຍເນາະ. ຈັກອົງສາເລີຍລຸງ? ໂອ້ 30 ປາຍພຸ້ນບໍ່? ໃຫ້ລຸງພາມານັ່ງລໍຖ້າ ອັນວ່າ ຖ້າຫຍັງກໍລຸງ? ຖ້ານ້ອງເກມບໍ່? ຖ້ານ້ອງເຈມ ຖ້າບໍ່ເຈມ. ເກມ ບໍ່ແມ່ນເຈມ. ເຈມຫຼືເກ ເຈ ເກມ ເກມບໍ່? ແມ່ນ ເກມຫຼິ້ນນີ້. ເອົາ ລາວຊື່ເກມບໍ່ຊະ? ແມ່ນ. ບໍ່ແມ່ນຊື່ເຈມບໍ່? ໃດ ບໍ່. ເອີ ເຮົານຶກວ່າຊື່ເຈມເດ້. ບໍ່ນະ. ອໍ ຊື່ເກມຕິ. ມານັ່ງລໍຖ້ານ້ອງເພິ່ນ ຖ້າຢູ່ນີ້ກໍໄຄແດ່ມີລົມເນາະລຸງເນາະ. ໂດຍ. ຕ້ອງຖ້າຢູ່ເຮືອນນະ ແຮ່ງບໍ່ໃຫ້ເວົ້ານະ ອາຍຮ້ອນຈາກຖະໜົນໄດ໋ພີ່ນ້ອງເນາະ. ຈະສັ່ງຫຍັງນີ້ເຂົ້າມາມື້ນີ້? ເພິ່ນມາແລ້ວບໍ່ຈັກ ເພິ່ນວ່າບ່າຍເດ້. ຍັງບໍ່ທັນຮອດບ່າຍຢູ່ນີ້ເນາະ. ໂອ້ ຫາກະ 11 ຫາກະທ່ຽງ ຫາກະທ່ຽງ ທ່ຽງ ເຫຼືອອີກຈັກປະມານບ່າຍພຸ້ນລະ ເພິ່ນຊິມາສົ່ງໃຫ້. ໂດຍ ຍັງໄປ ເພາະວ່າລຸງນ້ອງ ລຸງນ້ອງເພິ່ນຍັງກິນເຂົ້າກິນນ້ຳ ລຸງນ້ອງເພິ່ນມີສອງຄົນເດ້. ເຂົາມາສົ່ງ ຈັ່ງວ່າ ເຂົາມາສົ່ງໃຫ້ໄປ. ຖາມກໍລຸງເຮີມ ນະ ມັນໄປຫຍັງນີ້? ເຂົາມາສົ່ງ ເຂົາມາສົ່ງຫຍັງກໍລຸງ? ສົ່ງປູນ ສົ່ງປູນ ແລ້ວກໍສົ່ງເຫຼັກ ກໍສົ່ງນີ້ແຫຼະ. ມາສົ່ງໃຫ້ໃຜບາດ? ສົ່ງໃຫ້ໃຜ ຜູ້ນັ້ນໄດ້ແບກເອົາບາດ. ໂດຍ ແບກເດີເຈົ້າ ຫາລູກຫາຜົວແບກຊ່ອຍແລ້ວ ຊິຍາກຢູ່. ນະ ແນວມັນແລ້ວເນາະ ແມ່ນບໍ່ລະ? ອະນາຄົດພາຍພາກໜ້າເຈົ້າກໍຢູ່ກັບລູກກັບຜົວເຈົ້າ ເນາະ ເຮັດກັບລູກກັບຜົວຢູ່ແລ້ວ. ກໍຊິຫາຍເສື້ອເດີເນາະ ມື້ນີ້ໂລດເນາະ. ຍາກນະ ຊິຍາກຫຍັງ? ເອົ້າ ເບິ່ງກ່ອນ. ຮ້ອນຂະໜາດ ວານນີ້ເຂົ້າມາຫານ້ອງໃຈດີເພິ່ນເທື່ອດຽວໜຶ່ງ ວານໄປລັກກິນອັນນັ້ນເຈົ້າ ລັກກິນໝາກນັດ ລັກກິນໝາກນັດຢູ່ໃສນະ? ກໍເຈົ້າໝາຍໄວ້ແນ່ນອນເລີຍໝາກນະ. ໝາກບ່ອນໃດ? ໃນບ່ອນຄອກໝູຫັ້ນເດ້. ບ່າວນັ້ນ ບ່າວບຸນບ້ານປ່າຕະຫຼອດເລີຍຖາມ ວ່າຢາກກິນມື້ນັ້ນ ວ່າຍັງບໍ່ທັນໄດ້ສຸກ. ເຂົາວ່າແລ້ວ ເພິ່ນຈ້ຳເກືອກິນແລ້ວເນາະ. ມາຮອດປຸບ ນ້ອງໃຈດີກິນບໍ່ ນ້ອງໃຈດີ? ເອົາອຸ່ນ ນ້ອງໃຈດີວ່າກິນໄດ້ ຫ້ວຍ ໃສ່ແລ້ວຂ້ອຍຢ້ານແມ່ຕູ້ຮ້າຍກໍແຮງ. ບໍ່ ແມ່ເຖົ້າບໍ່ໄດ້ຮ້າຍ ແມ່ເຖົ້າປຸກໃຫ້ກິນ. ຂ້ອຍບໍ່ມັກກິນ ຂ້ອຍຕອນນັ້ນ. ໂອ້ ແຊບໃດ໋ ຄັນຖ້າຈັກປະມານອາທິດ ຫຼື 2 ອາທິດນີ້. ຂ້ອຍບໍ່ຢາກ ຖ້າໝົດກ່ອນ. ໝົດກ່ອນບໍ່? ໂອ້ ຂ້ອຍຊິໄປຈອບຄູ່ມື້ກໍຊະ. ກິນໝາກນັດດີໃດ໋ ດີຕໍ່ສຸຂະພາບໃດ໋ ໝາກນັດນີ້. ມັນເປັນກົດເດ້. ແມ່ນ ມັນເປັນກົດ ມັນລ້າງສານພິດຈາກຮ່າງກາຍເຮົາ. ຮ້ອນໆນີ້ຊິມີບໍ່ລຸງ ໄກ່ປ່າເຈົ້າວ່າ? ມີ ມີ ຮ້ອນໆທີ່ມັນອອກມານີ້. ມັນອັນອອກມາ ມັນເອົາປີກມັນເຄ່ຍໆຢູ່ ລົງຢູ່ໃບໄມ້ເນາະ. ແລ້ວອາກໍອອກເບິ່ງຢູ່ບໍ່ເປັນ. ຮະ? ບໍ່ແມ່ນ. ອ້າວ ໂອ້ ຫຼາຍແລ້ວຈ້ະ. ຂ້ອຍເຫັນໄກ່ແມ່ພັກຂ້ອຍເດ້ ມັນຮ້ອນ ມັນອ້າປາກກະຕອກກະຕອກ ມັນກະ ອ້າວ ບໍ່ ແວ່ນຕາບໍ່ເພິ່ງ ຍິງແວ່ນໄດ້ເລີຍ. ໂອ້ ຂອງແທ້ໄດ໋ນີ້. ໄກ່ປ່າຕາຍບັກໃຫຍ່ໜຶ່ງ. ໂຕແມ່ແລ້ວມັນຕາຍ. ມັນເຂົ້າໂຮງງານແມ່ນບໍ່ລູກ? ແມ່ນ ມັນຕາຍ. ມັນເຂົ້າໂຮງງານມັນອອກບໍ່ໄດ້ບໍ່? ແມ່ນ ມັນອອກບໍ່ໄດ້ ມັນຕາຍ. ແຕ່ອັນນີ້ ເບິ່ງລະອຽດນະ. ລຸງເວົ້າບໍ່ເຊື່ອແລ້ວ ມັນອັນ ມັນເຮັດລຸກລຸຍລົງໄປຢູ່ໃນຂີ້ດິນນະ. ເອົ້າ ບໍ່ເຫັນອີ່ຫຼີນີ້ຮະ ດິນອ່ອນໆນະນະລຸງ. ໂດຍ. ແບບມັນເອົາເຄ່ຍໆໆ ເຮັດເປັນຜົງ ຜົງຄືຜົງປານິນເດ້ ແລ້ວມັນກໍເຢັນເດ້. ມັນຢູ່ຈັ່ງຊັ້ນນະ ໄປຊັ້ນບໍ່ເຫັນແລ້ວ. ທາງບ້ານເຮົາເພິ່ນແບບຊື້ແພງເນາະລຸງເນາະ ໄກ່ປ່າເນາະ. ໂດຍ ແພງນະ. ແຕ່ລະໂຕຫູຂາວຫະ. ໂດຍ ໂຕໜຶ່ງຫຼາຍແສນນະ. ແມ່ນ 300,000 ປາຍ 200,000 ປາຍແຫຼະ ທາງລຸງໃຫຍ່ເພິ່ນຊື້. ຄັນຫູຂາວແຮງແພງ ມັນບໍ່ແມ່ນລູກຊອດເພິ່ນວ່າເນາະ. ໂດຍ ມັນໄກ່ຕໍ່ເດ້ ໄກ່ຕໍ່ ເປັນໄກ່ປ່າແທ້ນະ. ແພງ. ຢາກໄດ້ຢູ່ ຫາກໄດ້ເປັນໆນີ້ຍາກຢູ່ເດ້. ບໍ່ ສ່ວນຫຼາຍເຂົາເຈົ້າກໍຊິມີແຕ່ມາຕໍ່ຫັ້ນແຫຼະ ສ່ວນຫຼາຍ. ຄັນຕໍ່ແລ້ວມັນຊິເປັນເນາະ. ໂດຍ ຕໍ່ແລ້ວເຂົາເຈົ້າຊິບຸເອົາ. ສ່ວນມາກມັນຊິບໍ່ຄ່ອຍລອດປານໃດເດ້ ມັນຈະກັ້ນໃຈເດ້. ໂດຍ ມາເຮືອນບໍ່ໄດ້ດອກ ຈຳປາ. ເອົ້າ ເປັນຫຍັງ? ເພິ່ນບໍ່ໃຫ້ຖືເຂົ້າບ້ານ. ແບບມັນເປັນນີ້ ເປັນໂຕເປັນໆນີ້ ເຂົາເຈົ້າບໍ່ໃຫ້ຖືເຂົ້າບ້ານ. ໂອ້ ຄລຳ. ອ້າວ ບັດລຸງໃຫຍ່ແລ້ວຄືໄວ້ເຮືອນຊະ? ອັນນັ້ນມັນໄກ່ປ່ານະ ໄກ່ຕໍ່ ໄກ່ຕໍ່ ໄກ່ຕໍ່ບໍ່? ໄກ່ຕໍ່ຄືໄກ່ລູກຊອດນະ ວ່າ ເປັນໄກ່ປ່າແທ້ໆນີ້ບໍ່ໄດ້ບໍ່? ບໍ່ໄດ້ເລີຍ ບ້ານເຮົາເພິ່ນບໍ່ໃຫ້ຖືເຂົ້າ. ເອົ້າ ຄລຳ ຄລຳບໍ່? ໄກ່ປ່າ ໄກ່ຕໍ່ມັນເປັນຈັ່ງໃດ ຊ່າງເປັນແທ້ນີ້. ຮະ? ໄກ່ປ່າ ໄກ່ຕໍ່ມັນເປັນຈັ່ງໃດ? ເອົາ ໄກ່ຕໍ່ມັນກໍຄືໄກ່ປ່ານີ້ແຫຼະ ພັນໄກ່ປ່າຫັ້ນແຫຼະ ແຕ່ວ່າເພິ່ນເອົາມາລ້ຽງ. ໄກ່ລູກຊອດບໍ່? ເພາະເພິ່ນເອົາມາລ້ຽງແຕ່ນ້ອຍໆພຸ້ນເດ້. ອ້າວ ມັນກໍເປັນໄກ່ປ່າຊິຖືມາໄດ້ເດ້ ໃຫ້ມັນນ້ອຍບໍ່ເປັນຫຍັງ. ເອີ ຄັນມັນນ້ອຍໆນະບໍ່ເປັນຫຍັງ ໂຕນ້ອຍໆ ຊ່ຳມັນຫາແຕ່ເບາະອອກມານີ້. ອ້າວ ກໍໄກ່ປ່າຄືກັນ. ໂອ້ ບ້ານເຮົາກໍຊ່າງເປັນບາດນີ້. ອ້າວ ແຕ່ວ່າຍັງຫຼາຍຢູ່ເດ້ໄກ່ປ່າ ຍາມມື້ແລງຊິໄດ້ຍິນສຽງມັນຂັນພີ່ນ້ອງເນາະ ໄກ່ປ່າ. ຮ້ອນແທ້ນີ້ ເປັນຫຍັງເປັນນີ້ນະ? ບໍ່ເຮີ້ຍ ຈັ່ງວ່າເລີຍ ເຫຍົາໄປບາດ ແລ່ໄປ ອົດເອົາແລ້ວເນາະ. ໂອ້ ຮ້ອນໆໆໆ ອ້າວ ເຫຍົາເດ້ ນອນກໍບໍ່ໄດ້ເຕັມອີ່ມເດ້ນີ້. ຕັດຜົມເດ້ ບໍ່ຕັດເສຍໂປນ. ເຈົ້າຊິພາໄປບໍ່? ຫື? ເຈົ້າຊິຕັດບໍ່? ກໍບໍ່ຕັດແລ້ວ ຜົມຂ້ອຍ ເຈົ້າຕ້ອງຍ້ອມຜົມໄວ້ລຸງເອີຍ. ຫື? ຍ້ອມເລີຍ ມັນຂາວເລີຍ. ມັນຂາວໄວເນາະ ນີ້ຂາວ. ເຮີ້ຍ ອ້າຍເວົ້າຜູ້ດຽວກໍພໍແລ້ວ ຕອກຢ້ຳລຸງຫຼາຍ. ຂາວກໍຂາວນະ. ຂ້ອຍເວົ້າດຽວນີ້ ໃຊ່ ຍັງບໍ່ໄດ້ຂາວ. ຍັງບໍ່ໄດ້ຂາວ ດຳຄືເກົ່າ. ດຳນີ້ໝາຍຄວາມວ່າໜ້າບໍ່ ຫຼືຜົມ? ໜ້າ ນັ້ນແຫຼະ. ບໍ່ ຜົມ ໜ້າ ໜ້າລຸງຍັງບໍ່ໄດ້ເຖົ້າ ເນາະ. ໜ້າລຸງກັບໜ້ານ້າບ່າວ ນ້າບ່າວໜ້າເຖົ້າກວ່າລາວເນາະ. ບໍ່ຄືກັນ. ອີ່ຫຼີວ່າຕົວຈິງ ບ່າວກໍເບິ່ງແວ່ນ ຢູ່ ຍັງແວ່ນ. ລາວແມ່ນ ອ້າຍເກັ່ງຫັ້ນນະ ແມ່ນບໍ່? ເພິ່ນເອີ້ນເກັ່ງບໍ່ ຍັງແວ່ນນີ້? ເກັ່ງບໍ່? ເກັ່ງແຫຼະ. ພາສາມັນເທິງເກິ່ງເກັ່ງບໍ່ລູກ? ບໍ່ແມ່ນ ແວ່ນ. ເອີ ເກັ່ງຫາ ເກັ່ງເຂົາບໍ່ແມ່ນ. ຍັງແວ່ນນີ້ເກັ່ງເນາະ. ເກັ່ງ ເກັ່ງ ເອີ ຕົວ ເກັ່ງ. ອາກັນໄດ ຄົນບ້ານນີ້ ຍັງແວ່ນກໍເລື່ອງເກັ່ງ. ກີ່ລັງເກັ່ງ ເຂົາເອີ້ນແວ່ນນີ້ເກັ່ງ ເຂົາເອີ້ນແວ່ນນີ້ເກັ່ງ. ເອີ ຍັງແວ່ນນະລັງເກັ່ງ. ລັງເກັ່ງ. ແມ່ນ. ລັງເກັ່ງ. ລັງເກັ່ງ ເກັ່ງ ພາສາໄທນີ້ເກັ່ງ ຄືວ່າເຮົາຕ້ອງແບບ ເກັ່ງ ພາສາໄທນີ້ເກັ່ງນີ້ຕ້ອງແບບເກັ່ງຢູ່ຕະຫຼອດຊີ້ແຫຼະ. ເກັ່ງ ເກັ່ງອະເນາະ. ເກັ່ງນີ້ຄືວ່າເຮັດຫຍັງບໍ່ເປັນແລ້ວ ທຳໂຕບໍ່ຖືກ ທຳໂຕບໍ່ຖືກ ພາສາບ້ານເຮົານະ. ບໍ່ແມ່ນເກງໃຈລູກ ເກັ່ງ ເກັ່ງ ອັນນີ້ນີ້ເກັ່ງ. ເກັ່ງຄືເຮົານັ່ງ ເຮົາກໍເຮັດ ນັ່ງເກັ່ງ ແບບວ່າ ສົມມຸດວ່າເຮົາໄປນັ່ງກັບຜູ້ໃຫຍ່ ເຮົານັ່ງເກັ່ງຊີ້ນະ ແບບວ່າເຮົາບໍ່ຮູ້ວ່າຊິແບບເຮັດໂຕແບບໃດຊີ້ນະ. ອາຍບໍ່? ບໍ່ແມ່ນອາຍ ເກັ່ງ ເກັ່ງກັບອາຍຕ່າງກັນ. ອາຍນີ້ຄືເຂີນເນາະ ເພິ່ນເນາະ. ແມ່ນ ມັນກໍຈະຄ້າຍໆກັນແຫຼະ ແຕ່ມັນມີເສັ້ນບາງໆກັນໜ້ອຍໜຶ່ງ. ແຕ່ລາວບໍ່ຮູ້ຊິຢູ່ໂຕແບບໃດ. ນັ້ນນະ ແມ່ນ ແມ່ນ ນັ້ນແຫຼະ ເກັ່ງແຫຼະນະ. ທາງລາວບ່າວຈັກຊິອະທິບາຍແນວໃດເນາະ. ຄືພວກລາວບ່າວມາແລກໆ ຊຸມເຈົ້າຈະພາກັນເກັ່ງ ແບບຈັກຊິເຮັດແນວໃດດີ ຈັ່ງຊັ້ນນະ ຈັ່ງຊັ້ນແຫຼະ ປະມານນັ້ນແຫຼະ ແລກທາງລາວບ່າວເຂົ້າມາ. ແຕ່ຊຸມື້ນີ້ ມື້ນີ້ເວີຍ ຂ້າງຫົວປຸດໆບໍ່? ເຕັ້ນດົງດ່າງດົງດ່າງ ຂຽດຊາຍນີ້ແຫຼະ ແຕ່ຈະໄປເກັ່ງ ຂຽດແອກນະ. ຢູ່ ກູຕ້ອງລຸກ ກູໄປຢູ່. ອາດຈະດີໄປ ເວົ້າຫຍັງຊິບໍ່ຖືກ ກໍຖືກເບິດເລີຍ. ເອີ ແນວມາລຽມໄປ ເຕັ້ນດົງໆເນາະ. ເອີ ເຮົາບໍ່ໄດ້ເຕັ້ນ ຢຸດ ຢຸດກໍຫອບບຶ້ມໄປຄືມ້າແຫຼະ. ອ້າວ ຢ່າໄປຄືມ້າ ເນາະ ນ້ອງ ບໍ່ເບິ່ງ ບໍ່ແທ້ ບໍ່ແທ້ແລ້ວ ໄປໄໝ? ຄັນບ່າວເວົ້າແທ້ລະຊິແຕ່ໃດບັດ ນິໄສ ນິໄສນະ ບໍ່ເຫັນເຄີຍເຕັ້ນ ຂ້ອຍບໍ່ເຄີຍເຕັ້ນ ບໍ່ເຄີຍໄປໃສ. ໂອ້ ຮ້ອນໆໆ. ບ່າວເວົ້າໝາຍຄວາມວ່າ ມັນເປັນຄືຄຳປຽບເປີຍ ມັນບໍ່ແມ່ນວ່າຊິເຈົ້າຊິເຕັ້ນຢູ່. ແຮງໜັກບາດນີ້ ແລ້ວ ແຮງງົງໄປໜ້າເລີຍບາດນີ້. ຂ້ອຍຊິບອກແນວໃດບາດນີ້ເນາະ. ຄິດຫາຄຳບອກກ່ອນເດີ. ແບບຄືວ່າເຮົາບອກແລ້ວບໍ່ເຊື່ອແລ້ວຊີ້ນະ ແບບປະມານນັ້ນເນາະ. ຄັນຊິໃຊ້ຄຳປຽບເປີຍ ຫຼືວ່າອະທິບາຍ ບາງທີມັນກໍໃຊ້ຄຳແຮງໂພດພີ່ນ້ອງເນາະ. ຫາຄຳທີ່ມັນເໝາະສົມຫັ້ນນະ ເວົ້າແລ້ວບໍ່ຟັງຊີ້ນະ. ເອີ ປະມານນັ້ນ ແບບວ່າ ຄັນເຮົາເວົ້າ ຄັນລຸງເວົ້າແລ້ວເຮົາບໍ່ຟັງ ເຮົາຍັງຕໍແຫຼແມ່ນບໍ່? ເອີ ບໍ່ແມ່ນວ່າຕໍແຫຼ ບໍ່ແມ່ນວ່າຕໍແຫຼ ເຂົາເອີ້ນວ່າລື້. ເອີ ຍັງແບບວ່າຍັງບໍ່ຟັງຫັ້ນນະ. ເອີ ຍັງ ຟັງແຕ່ບໍ່ເຮັດກັບຟັງແລ້ວເຮັດນີ້ມັນຊິຕ່າງກັນໃດ໋. ຫັ້ນ ຟັງແຕ່ເຮົາເວົ້າ ຟັງແຕ່ເຮົາເວົ້າແຕ່ບໍ່ເຮັດຕາມນະ ເຂົາເອີ້ນວ່າ ເວົ້າເຖິງລຸງ ສົມມຸດ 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 ຄຳປຽບເປີຍໃຫ້ຟັງ. ສົມມຸດວ່າ ອັນທີ່ໃຊ້ຄຳແບບວ່າ ອັນ ຟັງຫູຊ້າຍທະລຸຫູຂວາ ກໍແບບນັ້ນແຫຼະ ເວົ້າແລ້ວບໍ່ຟັງ ຟັງຫູຊ້າຍແລ້ວທະລຸຫູຂວາ ປະມານນີ້ນະ. ເຂົາບໍ່ເຂົ້າໃຈ ໃຫ້ງົງໄປອີກບາດ. ໂອ້ຍ ອະທິບາຍເບິ່ງດູ ເວົ້າກໍໄດ້ ອະທິບາຍໄປກໍແຄ່ນັ້ນ. ວ່າຄຳວ່າຟັງຫູຊ້າຍທະລຸຫູຂວານີ້ກໍຄື ເຮົາບອກແລ້ວ ຟັງຢູ່ ແຕ່ ແຕ່ວ່າບໍ່ເຮັດຕາມ. ບໍ່ແມ່ນວ່າເຈັບເດ້ ເຈັບເດ້ ຖືກໄປຄ້ອນເຈັບກວ່ານີ້ນະເຈົ້າ. ເອີ ເນາະ ນ້ອງໃຈດີ. ເອີ ລາວຕາດັງ ຕາດັງໄດ້ ບໍ່ໄປອັນນີ້ ຄືເລຍແປວ່າຫຍັງ? ຄືເລຍ ຂີ້ຮ້າຍ ຂີ້ຄ້ານ ແມ່ນ ຂີ້ຄ້ານ ຂີ້ຄ້ານບໍ່? ຄືເສົາແປວ່າຫຍັງ? ຂີ້ຮ້າຍ ນະ ເຫັນບໍ່? ຄືວ່າ ຄືງາມ ຄືເສົາ ຄືເສົານີ້ຂີ້ຮ້າຍ ກູອ່ອນທີ່ສຸດໃນໂລກ ແປວ່າຫຍັງ? ຄືນີ້ຂ້ອຍຫຼືເຈົ້າ? ກໍຮູ້ແຫຼະ ຈະເວົ້າ ຂ້ອຍ ຄຳວ່າຄືຫັ້ນນະ ຂ້ອຍ ນັ້ນໄປ ຂ້ອຍບໍ່? ມັນມີຫຼາຍຢ່າງ ຂ້ອຍ ແລ້ວກໍ ກູອ່ອນທີ່ສຸດໃນໂລກເລີຍ ຂ້ອຍງາມ ງາມແບບໃດ? ຄືນີ້ບໍ່ຮູ້ວ່າແມ່ນຂ້ອຍຫຼືເຮົານີ້ ບໍ່ແມ່ນ ຈັກຄຳວ່າຄືນີ້ເປັນເຈົ້າຫຼືຂ້ອຍ? ຂ້ອຍ ຂ້ອຍ ຄືນີ້ຄືຂ້ອຍ. ເມີຍນະແມ່ນ. ອໍ ຂ້ອຍຜ່ານລົດຢູ່ແຖວໂຄ້ງ ເຂົາເອີ້ນທີ່ລຸງຮືມ ຄືອະບືນເມີຍລາວວ່າຊີ້ເດ້. ເນາະລຸງເນາະ. ໂດຍ. ຄືອະບືນເມີຍແປວ່າຂ້ອຍຮັກເຈົ້າ. ຫ່ານ ລຸງຮືມບໍ່ທຳມະດາ ໂທດໃຫ້. ຮູ້ບໍ່ວ່າໃຜເວົ້າ? ຮູ້ ບໍ່ວ່າໃຜເວົ້າ? ຮູ້ ໃຜວະ? ບໍ່ບອກ ບໍ່ບອກລະ. ນະ ເຫັນບໍ່? ສະແດງວ່າບໍ່ມີ ເນາະ. ມີໃຜເວົ້າ? ບໍ່ມີເນາະລຸງເນາະ. ເອົ້າ ບໍ່ມີຫຍັງຊິເວົ້າໄດ້ເນາະ. ມີ ເອົ້າ ບໍ່ມີຫຍັງໄດ້ຊິຮູ້ຊະ. ເອົ້າ ບໍ່ມີຫຍັງໄດ້ຊິຮູ້ຊະເນາະ. ໃຜເປັນຄົນເວົ້າ? ໂອ້ຍ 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 ເຮົາບໍ່ຮູ້. ບໍ່ຫຼາຍ ພໍກິນນ້ຳກັນນີ້. ດຽວ ຖ້າມີກໍຕ້ອງອອກຊື່. ເຮົາບໍ່ຮູ້ຊື່ເຂົາເຈົ້າແຫຼະ. ຊື່ເຂົາເຈົ້າກໍຮູ້ບ້ານເຂົາເຈົ້າ. ເອົ້າ ໃນໂຄ້ງບ້ານສະກີ. ນີ້ໆໆ ສະກີໃດ? ນີ້ໆໆ ຄົນນີ້. ໂອ້ ລ້ຽງນະ. ໃຊ່ ແມ່ນບໍ່? ເອີ ຄົນ ຄົນອ້ວນໆແທ້ ແມ່ນບໍ່? ອ້ວນນີ້ໃສ? ຄົນດຽວກັບໂທລະສັບຄົນເດີ. ນັ້ນຢ່າອ້ວນ ອັນແທ້ ອັນທີ່ມານຳ ຜົວລາວອັນນັ້ນ ຄົນແຕ່ເມກາ ຮູ້ບໍ່? ໂອ້ໂຫ ຍັງລະບາດຢູ່. ລະບອກບໍ່? ບໍ່ ສະບາຍ ຮູ້ເບິດແຫຼະ ຄົນແຖວບ້ານສະກີລົງໄປນີ້ ເຂົາບ້ານດົງ ໃນໝູ່ບ້ານ ສະບາຍຊອຍ ສະບາຍ ລາວ ລາວວ່າລາວເປັນຜູ້ສາວ. ເນາະ ຜົວລາວບໍ່ຢູ່ ລາວກໍຊິວ່າລາວເປັນຜູ້ສາວແຫຼະເນາະ. ຄືນ້ອງກໍມີຄືກັນ. ຄົນລະເຫັນຄລິບເດ້. ເຮົາກໍເຫັນເນາະ ລາວວ່າລາວຢາກເປັນຜູ້ສາວ ເຮົາກໍບໍ່ບຽດບຽນແຫຼະເນາະ. ຄືນ້ອງມີກໍມີ ໄດ້ ໄດ້. ຈັກເລີຍ ນ້ອງບໍ່ຮູ້ ນະ. ກູມີເປັນນາຍຫ້າງລູກສອງ. ຢ່າແລ້ວລູກລາວວະ. ເອີ ຂ້ອຍເປັນລູກບໍ່ມີ. ເຈົ້າລູກຫຼານລູກກົກລະ? ລູກກົກ. ກົກບໍ່? ເຈົ້າເດ້? ຂ້ອຍລູກທີ່ຈຸ້ຍ. ທີ່ຈຸ້ຍ. ລູກຫຍັງເດ້ບາດລູກທີ່ຈຸ້ຍ? ອີຫຍັງກໍວ່າລູກທີ່ຈຸ້ຍນະ ລູກສຸດທ້າຍ ລູກຜົວສຸດທ້າຍ. ລູກທີ່ຈຸ້ຍ. ແມ່ລູກທີ່ຈຸ້ຍ ລູກທີ່ຈຸ້ຍກໍເລີຍບອກ. ເອົ້າ ພີ່ນ້ອງເນາະ ຈັກຊິພານ້ອງເພິ່ນໄປເຮັດຫຍັງໃຫ້ປ້າລຸງເບິ່ງເນາະ ກໍມານັ່ງເຊົາແດດເຊົາເມື່ອຍເນາະ ແລກປ່ຽນພາສາກັນວ່າຊັ້ນຊະ. ຈັກຊິຮູ້ແຮງ ງົງໄປກວ່າເກົ່າອີກ. ຮ້ອນຊ້ຳບາດ ກິນກາເຟກໍຕໍ່ຫໍ່ແລ້ວຂ້ອຍ. ເອົ້າ. ເອົາ ພີ່ນ້ອງເນາະ ທາງບ່າວເຜິ້ງກໍຊິຂໍຕົວລຳລາກ່ອນບາດນີ້ເນາະ. ຍັງເວົ້າກັບພວກຫອມປາກຫອມຄໍ ມື້ໜ້າສອນອ້າຍອີກເດີ ບາດນີ້ເດີເນາະ. ລາວບໍ່ຢາກສອນອັນນີ້ ຕ້ອງນີ້ກັບນ້ອງແດງນີ້. ເຈົ້າບໍ່ໄດ້ຖາມເລີຍ ສອນ. ເຮົາກໍຖາມເນາະ ຮູ້ກໍບອກເນາະ ແລະ ຖາມພາສາບ້ານເຈົ້ານີ້ແຫຼະ. ຂ້ອຍຢາກສອນ. ນັ້ນ ນ້ອງແດງຊິມັກສອນຢູ່. ມື້ໜ້າອີກພີ່ນ້ອງເນາະ ເອົາແລກປ່ຽນກັນເນາະ ຄົນລະນິດຄົນລະໜ້ອຍເນາະ. ຕົກດາວ ເວົ້າຕົກດາວ ກະຕົກດາວ ກະຕິບເຂົ້າບໍ່? ກະຕຸກນ້ຳ ແມ່ນ ກະຕຸກນ້ຳ. ຖ້າວ່າລຸງເຫີມພາສາເຈົ້າເດ້? ຂີ້ກະລຸງເຫີມ ຂີ້ກະລຸງເຫີມ ຄືປ້າຍລຸງເຫີມຊື່ລາວ ຄືປ້າຍລຸງເຫີມ. ລຸງເຫີມແປວ່າ ເອີ ໄປອີເປົ່າ ເອົ້າ ແປວ່າຫຍັງ? ລຸງມີເວົ້າມື້ກີ້ນີ້ ອີເປົ່າແປວ່າຫຍັງ? ຮະ? ອີເປົ່າ ອີເປົ່າແປວ່າຫຍັງ? ອີເປົ່າ ຈັກແລ້ວ ແປວ່າຢ່າໄປ. ອໍ ອີປະ ຢ່າໄປ. ເອົາ ອີປະ ອີປະ ບໍ່ແມ່ນ ແປວ່າຈະ ແປວ່າລະ ອີປະແມ່ນ ອີປະແປວ່າຢ່າໄປ. ອີປະແປວ່າຢ່າໄປ. ເອົ້າ ແລ້ວເວົ້າຫຍັງ ໄປເວົ້າແບບໜຶ່ງ ແລ້ວເວົ້າແບບໜຶ່ງ. ອີເປົ່າແປວ່າຢ່າໄປ. ຢ່າໄປ. ປະເດີ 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 ມະນາວ່າແປວ່າໄປ ໄປ ໄປ. ໂອ້ ເປາະເດີໄປ ປະເດີ ປະເດີ ເປາະເດີ. ເອີ ເອົາສ່ຳນີ້ກ່ອນພີ່ນ້ອງເນາະ ແປວ່າ ພໍກ່ອນພີ່ນ້ອງເນາະ ແຮງເວົ້າໄປແຮງພາກັນງົງ. ສຳລັບຄລິບນີ້ໄປລະພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີ ໂດຍ ແລ້ວເວົ້າ ອ້າວ ກະນັກເນາະ ແປວ່າຫຍັງ? ຮະ? ກະນັກເນາະ.